ບາຍດີເອັຟຊີທຸກຜູ້ທຸກຄົນເນາະ ຫຼືວ່າພາຍໃນ ຫຼືຕ່າງປະເທດເນາະ ຍິນດີຕ້ອນຮັບທຸກຜູ້ທຸກຄົນເດີ. ມື້ນີ້ກໍມາຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ ດຳນາແລ້ວມື້ນີ້ກໍໄດ້ເນາະ. ທາງອ້າຍເພິ່ນກໍຍັງໄຖນາຢູ່ ໄຖຍັງບໍ່ຫຼາຍປານໃດພີ່ນ້ອງເອີຍ ສອງສາມໄຮ່ນີ້ເນາະ ໄຖໄວ້ ດຳນາກໍບໍ່ໄດ້ຫຼາຍປານໃດ ປະມານສີ່ຫ້າໄຮ່ພີ່ນ້ອງເອີຍ. ຝົນກໍຕົກປ່ອຍໆຢູ່ເນາະ ນີ້ ມືດໝົດທາງໃດກໍໄດ້ ມືດຝົນໝົດມື້ພີ່ນ້ອງເອີຍ. ມື້ນີ້ ມື້ນີ້ແສງແດດເນາະ ລົມກໍແຮງ ຝົນຕົກບໍ່ຢ່າເລີຍພີ່ນ້ອງ ຕົກໝົດຄືນ ຄືນນີ້ກໍໄດ້ ນີ້ເນາະ ມາເລື້ອຍໆຝົນເນາະ ຕົກໝົດມື້ແລ້ວມື້ນີ້. ໝາກມ່ວງກໍຍັງພໍໄດ້ກິນຢູ່ພີ່ນ້ອງເອີຍ ເຂົາຍັງແມ່ນເອົາຢູ່ເນາະ ຍັງມີຢູ່ນີ້ ເປັນດົກດີພີ່ນ້ອງເອີຍ. ໝາກມ່ວງກໍໄດ້ປີນີ້ ໄດ້ກິນຕະຫຼອດເນາະ. ອັນນີ້ນາມັນແຂງເນາະພີ່ນ້ອງເນາະ ແຖວນີ້ໄຖບໍ່ເຂົ້າເລີຍແຖວນີ້ເນາະ ອ້າຍເພິ່ນກໍເລີຍໄຖຊ້ຳ. ຈັ່ງຊີ້ແຫຼະພີ່ນ້ອງເອີຍ ຊາວໄຮ່ຊາວນາເນາະ ຍາມຟ້າຍາມຝົນມາ ກໍໄດ້ເຮັດໄຮ່ເຮັດນາຈັ່ງຊີ້ແຫຼະ.